ສະບາຍດີ FC ທຸກຄົນ, ຕອນເຊົ້າມື້ນີ້ ບ່າວພອນວິໄລຈະພາພີ່ພານ້ອງໄປຮຽນພາສາຈີນນຳກັນເລັກໆນ້ອຍໆເນາະ ພໍໄດ້ຫົ່ມປາກຫົ່ມຄໍ. ຖ້າທ່ານໃດຟັງບໍ່ທ່ວງບໍ່ທັນ ກໍເອົາປຶ້ມເອົາສໍເອົາບິກມາຈົດເອົາເດີ. ໄປ ໄປຟັງນຳຂ້ອຍ. 你好 ແມ່ນສະບາຍດີ. 请问你叫什么名字? ຂໍຖາມແດ່ ເຈົ້າຊື່ຫຍັງ? 我的叫丽丽的. ຂ້ອຍຊື່ລີລີ. 你呢叫什么名字? ເຈົ້າເດຊື່ຫຍັງ? 我叫พรวิไล的. ຂ້ອຍຊື່ພອນວິໄລ. 你去哪里来?我多久了不见你了. ເຈົ້າໄປໃສມາດົນແລ້ວ ຂ້ອຍບໍ່ເຫັນເຈົ້າ. 我不去哪里的,我在万象在老挝人这里的. ຂ້ອຍບໍ່ໄດ້ໄປໃສນະ ຂ້ອຍກໍຢູ່ລາວນີ້ ຢູ່ວຽງຈັນນີ້. 你呢去哪里?我一样的嘛,我多久了不见你一样的,你去哪里?ຂ້ອຍກໍຄືກັນ ດົນແລ້ວຂ້ອຍບໍ່ເຫັນເຈົ້າ ແມ່ນເຈົ້າໄປໃສ? 我一样的,我在万象这里的,我不去哪里. ຂ້ອຍກໍຄືກັນ ຂ້ອຍກໍບໍ່ໄດ້ໄປໃສ ຂ້ອຍກໍຢູ່ລາວນີ້ແຫຼະ. 没事没事 ບໍ່ເປັນຫຍັງ ບໍ່ເປັນຫຍັງ. 我很高兴认识你. ຂ້ອຍດີໃຈຫຼາຍທີ່ໄດ້ຮູ້ຈັກເຈົ້າ. 我一样的嘛,我很高兴认识你. ຂ້ອຍຄືກັນ ຂ້ອຍກໍດີໃຈຫຼາຍທີ່ໄດ້ຮູ້ຈັກເຈົ້າ. 我跟你朋友的,我跟你朋友的. ຂ້ອຍກັບເຈົ້າເປັນໝູ່ກັນເນາະ. ໂອເຄ 可以可以可以 没事没事. ໂອເຄ ໄດ້ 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 ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ກະສ່ຳນີ້ກ່ອນເນາະ ມື້ນີ້ເນາະ. ແລ້ວຈະມາຝາກຮ້ານອາໄຫຼ່ ຮ້ານອາໄຫຼ່ໜ້ອຍໜຶ່ງເນາະ ໃຫ້ພີ່ໃຫ້ນ້ອງໄດ້ຮັບຮູ້ນຳກັນວ່າ ຮ້ານອາໄຫຼ່ໂຕນີ້ມັນຕັ້ງຢູ່ໃສ ແລ້ວນຳເຂົ້າມາຈາກໃສ. ທ່ານໃດມີບັນຫາກ່ຽວກັບລົດບັນທຸກເນາະ ບໍ່ວ່າແຕ່ລົດ 10 ລໍ້ 12 ລໍ້ ລົດຫົວລອກຫົວລາກ ລົດແມ່ລູກຈັ່ງຊີ້ ກະສາມາດທັກທາຍສະບາຍດີຫາເພິ່ນໄດ້ເນາະ. ຊ່າງຂອງເພິ່ນແມ່ນນິກາອາໄຫຼ່ເດີທຸກຄົນເດີ ນິກາອາໄຫຼ່ເນາະ ຈະເປັນອາໄຫຼ່ລົດບັນທຸກນຳເຂົ້າມາຈາກຈີນ ຈະເປັນລະບົບລົດຈີນເນາະ. ຖ້າທ່ານໃດມີບັນຫາກ່ຽວກັບລົດພວກທ່ານ ລົດບັນທຸກຂອງພວກທ່ານເນາະ ບໍ່ມີຄວາມສະດວກ ຢາກໄດ້ອາໄຫຼ່ຫຍັງ ກະສາມາດສັ່ງຢູ່ຊ່າງເພິ່ນໄດ້ເນາະ ພີ່ນ້ອງເນາະ. ເພິ່ນບໍລິການດີໆ ສົ່ງເຖິງສະຖານທີ່ເລີຍ ໄປທຸກມຸມທຸກແຈ ໄປທົ່ວແຂວງ ໄປທົ່ວປະເທດລາວ ບໍ່ຕິທາງແດງ ບໍ່ຕິທາງເປື້ອນເນາະ ພີ່ນ້ອງເນາະ. ພໍພຽງແຕ່ອາໂລໂທຫາຂອງເພິ່ນນະ ຫາເພິ່ນແລ້ວ ເພິ່ນກະຈັດໃຫ້ຕາມຄຳຂໍໄປຊະເລີຍເນາະ ພີ່ນ້ອງເນາະ. ສົ່ງເຖິງສະຖານທີ່ເລີຍ ລູກນ້ອງເພິ່ນນະມືອາຊີບໝົດ ດ້ວຍລະບົບຄອມພິວເຕີເນາະ ລູກນ້ອງຂອງເພິ່ນມືອາຊີບລະບົບຄອມພິວເຕີ ບໍ່ວ່າຈະເປັນປ່ຽນ ບໍ່ວ່າຈະເປັນແປງບໍ່ຈັ່ງຊີ້ ກະສາມາດຮັບໄດ້ໝົດເນາະ ພີ່ນ້ອງເນາະ. ກະຖ້າທ່ານໃດຢາກສັ່ງຫຍັງ ຈະເປັນຫົວສີດບໍ່ ລະບົບຈັກບໍ່ ຫຼືວ່າອາໄຫຼ່ອື່ນໆ ຊິ້ນສ່ວນຍັງມີມາກມາຍກ່າຍກອງເນາະ ພີ່ນ້ອງເນາະ. ໃຫ້ອາໂລໂທຫາເຈລະຈາໂອ້ລົມກັບເພິ່ນເດີ ພີ່ນ້ອງເດີ. ຂ້ອຍຈະຝາກເບີໂທໄວ້ທາງຂ້າງນີ້ ແລ້ວກັບອັນນ່າ ອັນຮູບພາບທີ່ວ່າເຫັນນຳກັນເດີ ຂ້ອຍຊິຝາກໄວ້ນີ້. ອາໂລໂທຫາເຈລະຈາໂອ້ລົມກັບເພິ່ນເດີ ພີ່ນ້ອງເດີ. ເອົາ ຂໍຂອບໃຈ.